ໃສມັນຄືບໍ່ເຫັນສຸກອັນເຂົ້າ? ໃສ່ນ້ຳກ່ອນສຸກ. ແກງຫວາຍໃສ່ໝູເນາະ. ພີ່ນ້ອງເອີຍເນາະ ເປີດພາບມາ ກະຢູ່ເຮືອນຢູ່ຊານນ້ອງໃຈດີ ພີ່ນ້ອງເອີຍເນາະ ມາອັບເດດຄອບຄົວນ້ອງໃຈດີເພິ່ນກ່ອນ ພີ່ນ້ອງເອີຍເນາະ. ທາງແມ່ເພິ່ນເຮັດຫຍັງຢູ່ເດ້ນີ້ເນາະ? ສະບາຍດີ. ໂດຍ ສະບາຍດີ. ເຮັດຫຍັງນີ້? ແກງຫວາຍ. ແກງຫວາຍ. ໂດຍ. ໂອ້ ໄດ້ຫວາຍມາແຕ່ໃສ? ມາແຕ່ສວນ. ມື້ນີ້ມາແຕ່ສວນບໍ່? ໂດຍ. ໂອ້ ແກງໃສ່ຫຍັງ? ໃສ່ກະດູກໝູ. ໃສ່ກະດູກໝູ. ໂດຍ. ປັນກັນກັບແມ່ບັກໄກ່. ປັນກັນກັບແມ່ນ້ອງໄກ່. ໂດຍ. ຊື້ມາແຕ່ໃສ? ກະດັບ. ແຕ່ບ້ານກະດັບ. ຕົ້ມຮຽບຮ້ອຍແລ້ວ? ຍັງ. ພີ່ນ້ອງເອີຍ ໂອ້ ໂຊລາເຊວຄືຊິເຕັມນະເນາະ. ໂດຍ. ມັນບໍ່ເຕັ້ນເລີຍ. ຄືນນີ້ສອດແຈ້ງເດ້ນີ້ເນາະ. ໂດຍ. ປຸງຄັກປານຫຍັງ. ໄດ້ຍິນຂ່າວແລ້ວບໍ່ວ່າທີມງານຊິຊື້ເສົາ? ໂດຍ. ຫຶ? ຊິຊື້ເສົາໃຫ້ລູກສາວເຈົ້າເກົ້າຕົ້ນ. ຕອນນີ້ມີແຕ່ງົບຊື້ເສົາ ພີ່ນ້ອງເອີຍເນາະ ຊື້ເສົາໃຫ້ນ້ອງໃຈດີເພິ່ນເນາະ. ໄປຖອນຫຍ້າມັນຕົວເອງບໍ່ ຫຼືແນວໃດ? ໂດຍ ແຕ່ເຊົ້ານີ້ຖອນ. ຮະ? ແຕ່ເຊົ້ານີ້ໄປເສຍຫຍ້າ. ເອົາ ເອົາ ເອົາ. ໄປຕອນແລກ ລູກມັນບໍ່ຢູ່ແຫຼະ ແດດໆ. ໄປກັບລູກແຕ່ເຊົ້ານີ້. ໄປກັບໃຜ? ກັບລູກ. ໂດຍ. ມັນໄຫ້ ມັນພາມາກໍມາ. ໄປ 8 ໂມງ 9 ໂມງມາ. ມັນບໍ່ມາ ມັນໄຫ້. ຜົວໄປໃສ? ມັນບໍ່ຢາກຢູ່ກັບຜົວ ຖອມ. ກໍພາໄປນຳ. ເອົາ ພີ່ນ້ອງເອີຍ ມາເບິ່ງ ໂອ້ ເພິ່ນໄດ້ຫວາຍມາ ກໍບໍ່ໄດ້ຫຼາຍປານໃດເນາະ. ເພິ່ນເຮັດກິນ ອັນຊິແກງຫວາຍວ່າຊັ້ນເນາະ. ອ່ອນດີເດ້ພີ່ນ້ອງເອີຍເນາະ. ແກງນີ້ຕ້ອງຕົ້ມນ້ຳ ຫຍິນນ້ຳໃຫ້ມັນຈືດກ່ອນເນາະ ບໍ່ຕ້ອງເອົາຂົມປານໃດເນາະ. ແກງໃສ່ກະດູກໝູ ໂອ້ ຄັກແຫຼະ ກະດູກໝູ ໃສ່ໄກ່ກໍໄດ້ພີ່ນ້ອງເອີຍເນາະ. ໂອເຄເນາະ ດຽວໄປຫາແມ່ນ້ອງໃຈດີອີກກ່ອນເນາະ. ເອີຍ ອາກາດຮ້ອນໆແບບນີ້ເນາະ. ມື້ນີ້ຮ້ອນອີ່ຫຼີມື້ນີ້. ແມ່ນ ອຸນຫະພູມແບບສຸດຍອດເລີຍມື້ນີ້ນະ. ໃສ່ບັກພິກຫຼາຍເນາະເຈົ້າເນາະ. ໃສ່ໜ້ອຍກ່ອນ ຄັນຈາງກໍໃສ່ອີກ. ໃສ່ອັນນີ້ຄືຍັງບໍ່ເຫັນປິດ ເປັນແນວໃດ? ກາງຄືນປິດ. ອໍ ປິດເອົາກາງຄືນບໍ່? ໂດຍ. ອໍ ກາງເວັນເອົາອອກໄວ້ແບບນີ້. ໂດຍ. ບໍ່ມີໄກ່ ບໍ່ມີຫຍັງເຂົ້າເດ້. ໂດຍ ໂດຍ. ອາກາດອົບເອົ້າ ພີ່ນ້ອງເອີຍເນາະ. ເຮືອນຊານເພິ່ນກະເນາະ ແປ້ນເອເຕີດຢູ່ ຄັກຢູ່ແບບນີ້ນະເນາະ. ແນມໄປທາງໃດກະແບບສະອາດສະອ້ານ. ເຈົ້າຊິ ຄືວ່າແຫຼະເນາະພີ່ນ້ອງ ເຈົ້າຊິແກງເລີຍບໍ່? ເຈົ້າບໍ່ໄດ້ຕົ້ມບໍ່? ແກງ ໃສ່ເຂົ້າ. ຮະ? ໃສ່ເຂົ້າ. ບໍ່ວ່າບໍ່ໄດ້ຕົ້ມກ່ອນບໍ່ຫວາຍ? ບໍ່ ໃສ່ເລີຍ. ແກງເລີຍ. ບໍ່ຂົມບໍ່? ບໍ່ ຜົມທຳມະດາ. ໂອ້ ເຂົ້າເຮົາຊື້ມາໃຫ້ຍັງໆຢູ່ພີ່ນ້ອງເອີຍເນາະ ເພິ່ນ ກິນເຂົ້າ ຍັງບໍ່ໄດ້ແກະຢູ່ ສອງກະສອບ ຖືວ່າຄຸ້ມຄ່າຢູ່ເນາະ. ມີຜັກບົ່ວ ແລ້ວກໍອັນນີ້ເພິ່ນໃສ່ໃບອັນນີ້ ໃບຊະພູພີ່ນ້ອງເອີຍເນາະ. ໂອ້ ສູດເຮັດແບບນີ້ເລີຍນີ້ເນາະ. ເອົາເຂົ້າໃສ່ ເຂົ້າສານໃສ່ ດຽວພີ່ນ້ອງເອີຍເນາະ. ເຄີຍກິນແບບນີ້? ບໍ່ ບໍ່ເຄີຍ. ຂ້ອຍເຄີຍແຕ່ໝ່າເຂົ້າເບືອ ແລ້ວກະຕຳໃສ່. ເອົາ ຖ້າເບິ່ງພີ່ນ້ອງເອີຍເນາະ ວ່າເພິ່ນຊິແກງແບບໃດ. ອໍ ຢ້ານເຂົາທອດໝົດ. ໃສ່ ເປີດໃຫ້ພີ່ນ້ອງເບິ່ງດູ. ອໍ ພີ່ນ້ອງເອີຍເນາະ. ໂອ້ ມັນກະຊິອັນນັ້ນຢູ່ບໍ່? ນີ້ ແມ່ນ ໃສ່ນ້ຳອີກ ມັນກະຊິສຸກຢູ່ບໍ່ວະ? ໂດຍ ຂົ້ວກ່ອນ ແລ້ວໃສ່ນ້ຳ ຂົ້ວ. ຫາກະຊິເຄີຍເຫັນເດ້. ບໍ່ເຄີຍເຫັນ. ຂົ້ວເອົາອັນເຂົ້າສານໃສ່ເລີຍ. ຂົ້ວໃຫ້ມັນໄໝ້ຄືເຂົ້າຂົ້ວນີ້ບໍ່? ບໍ່ ໃຫ້ມັນສຸກໆ ຊີ້ນໝູ. ນັ້ນແຫຼະ ນັ້ນແຫຼະ ອັນເຂົ້າເຈົ້າຫັ້ນແຫຼະວະ. ມັນບໍ່ສຸກກໍຢ່າ ບັດໃສ່ນ້ຳໃຫ້ມັນສຸກ. ອ້າວ ເຂົ້າບໍ່ໃນ ເຂົ້າບໍ່ໄດ້ໝ່າ. ເຄີຍແຫຼະເຮັດແບບນີ້. ເຄີຍເຮັດກິນຕະຫຼອດບໍ່? ໂດຍ. ເຫັນແມ່ເຮັດແບບນີ້. ໂອ້ ຂ້ອຍກໍຫາຊິເຄີຍເຫັນແບບນີ້ແຫຼະ. ແຕ່ເກົ່າມີແຕ່ຕຳເຂົ້າເບືອໃສ່ກັບໝາກພິກເລີຍ. ອັນນີ້ເພິ່ນເຮັດແບບນີ້ພີ່ນ້ອງເອີຍເນາະ. ໂອ້ ຂົ້ວໃຫ້ໝູສຸກກ່ອນ. ມື້ນັ້ນໄປເຫັນຊາວລາ ຊາວລາລາວຂົ້ວຄືກັນ ແຕ່ວ່າລາວບໍ່ໄດ້ໃສ່ເຂົ້າ. ນີ້ມັນ ແບບນີ້ໃສ່ເຂົ້າຕ່າງ ແບບມັນ ຂໍອະນຸຍາດແດ່. ອັນນີ້ແກງອັນນີ້ເນາະ. ໂດຍ. ຫວາຍນີ້ເຮັດແນວໃດຫວາຍ? ໃສ່ນີ້ແຫຼະ. ກໍຄືແບບ ເອົາມາສັບໆ ແລ້ວກໍເອົາມາໃສ່ກັບໝູເລີຍບໍ່? ໂດຍ. ແຕ່ເກົ່າເຂົາເຈົ້າຕົ້ມກ່ອນແຫຼະ ຕົ້ມໃຫ້ມັນອັນນັ້ນກ່ອນ. ມັນເປັນຫວາຍຫວານບໍ່? ລາວຈັ່ງເອົາອັນນີ້ເລີຍພີ່ນ້ອງເອີຍ. ຫວາຍຂົມນີ້. ໃສ? ມັນຂົມຫຼາຍ. ຊິມເບິ່ງດູ ໃຫ້ເຈົ້າຊິມ. ແຊບ ຫວາຍຂົມ. ເຈົ້າ ຫວາຍນີ້ແຫຼະຂົມ. ເຈົ້າມັກຂົມເນາະ. ໂດຍ. ກິນຄືບໍ່ຂົມເນາະເຈົ້າເນາະ. ໂດຍ ຂົມທຳມະດາ. ໃສ ເບິ່ງ ແບບຫວາຍບໍ່ຂົມມັນບໍ່ແຊບ ຫວາຍຂົມນີ້ແຊບ. ໂອ້ ຕ່າງກັນເນາະ ຂ້ອຍພັດບໍ່ມັກຂົມ. ຂົມທຳມະດາ ບໍ່ແມ່ນມັນຂົມ. ຊິມ. ທຳມະດາ. ບາງຄົນເຂົາບໍ່ມັກແບບຫວາຍບໍ່ຂົມ ເຂົາມັກຫວາຍຂົມໆ. ຂົມອອກຫວານໆເນາະ. ໂດຍ. ໄດ້ຢູ່ເນາະ. ໂດຍ. ອໍ ຂ້ອຍຄິດວ່າມັນຊິຂົມແບບຂົມອີ່ຫຼີເນາະພີ່ນ້ອງ. ບໍ່ ຂົມ ກໍຄືໃຜແບບ ໃຜມັກກິນຂົມນະ ກິນໄດ້ຢູ່ສ່ຳນີ້ນະ. ມັນກໍບໍ່ໄດ້ເຖິງຂັ້ນວ່າຂົມແຮງຫັ້ນນະ. ຂົມທຳມະດາ ພໍດີກິນ. ແຕ່ເກົ່າເອື້ອຍກໍບໍ່ມັກໄດ້ຫວາຍຕົວນີ້ ບໍ່ມັກມັນຂົມ. ມັນກິນເລື້ອຍໆ ແຊບ. ໂດຍໆ ພີ່ນ້ອງເອີຍເນາະ. ຈະໄປເສຍຈັກມື້ລະຫຍ້າມັນ? ສອງມື້ນີ້ແຫຼະ ບັດຕອນແລງບໍ່ໄດ້ໄປແຫຼະ ອາແດະໄປກັບລູກ. ອາແດະຢູ່ນຳໃຜອາແດະ? ອາແດະກໍໄປນຳ. ຮະ? ໄຫ້ ອາແດະກໍໄປນຳ. ຈະດີໄປໂຮງຮຽນ ມັນບໍ່ຢູ່. ໄປສວນກໍມັນບໍ່ຢູ່ບ່ອນດຽວ ມັນໄຫ້ ພາມາຕະຫຼອດ. ມັນຍັງນ້ອຍ ຄັນມັນໃຫຍ່ ມັນນ້ອຍ ພໍດີມັນຢາກແອບ. ພໍດີຍາກ. ຊຳນານກໍພາໄປ ຍາກບໍ່ມີໃຜລ້ຽງ. ໃສມັນຄືບໍ່ເຫັນສຸກອັນເຂົ້າ? ໃສ່ນ້ຳກ່ອນສຸກ. ແກງຫວາຍໃສ່ໝູເນາະ. ຫຼາຍມື້ແລ້ວບໍ່ໄດ້ມາຖ່າຍອັນແມ່ນ້ອງໃຈດີ ພີ່ນ້ອງເນາະ. ຊື້ມາຈັກພັນກໍໝູແບ່ງກັນ? 20 ພັນ ແມ່ບັກຫຼາຍ 20 ພັນ. ຊື້ຜູ້ດຽວບໍ່ມີເງິນ. ໄດ້ເງິນມາແຕ່ໃສເຈົ້າ? ຂາຍກ້ວຍມື້ນັ້ນເທື່ອໜຶ່ງ. ຂາຍກ້ວຍເທົ່າໃດ? ຊຸດກ່ອນນັ້ນຢູ່ນຳກອງມີນ. ຢູ່ຟາກນັ້ນບໍ່? ໂດຍ. ອໍ ຂອງເຈົ້ານຳບໍ່ຢູ່ຫັ້ນ? ຂອງພໍ່ປາໄກ່ນີ້ ຂ້ອຍຂາຍ ໜຶ່ງ ສອງ ສາມ ສີ່ເຄືອ ຫ້າເຄືອ. ກ້ວຍເຂົາພໍ່ປາໄກ່. ກ້ວຍຂາຍຊຸດກ່ອນນັ້ນໄດ້ 20 ພັນ. ຂາຍຫວີໜຶ່ງ 20 ພັນ? ບໍ່ ເຄືອໜຶ່ງ 20 ພັນ. ເຄືອໜຶ່ງ 20 ພັນ. ໂດຍ. ເຄືອໃຫຍ່ໆນະ ເຄືອ 20 ພັນ. ໂດຍ ໃຫຍ່ໆນະ. ຄືຖືກແທ້? ດຽວນີ້ຖືກ ຄັນຍາມຫວຽດກິນກົດກໍເປັນແສນແລ້ວ. ເທື່ອໜຶ່ງ. ເຈົ້າກໍເອົາໄປຂາຍຢູ່ບໍ່? ບໍ່ມີກ້ວຍ. ອັນເຈົ້າບໍ່ໄດ້ປູກບໍ່ກ້ວຍເຈົ້າ? ກ້ວຍຕອນຢູ່ກັບພໍ່ແມ່ ຊຸດພໍ່ແມ່ນະ. ອໍ ຢູ່ ເພິ່ນແບ່ງໃຫ້ບໍ່? ບໍ່. ມີແຕ່ສ່ວນດຽວ ອັນເຂົາບໍ່ແບ່ງໃຫ້. ບັດເອົາລູກເອົາຜົວລະ ຕາມລູກ ຕາມຜົວເມຍ. ເຫັນສ້າງຄອບຄົວເອງກໍສຸດເອງ ແບບນີ້. ຊ່ວງນີ້ຜົວເຮັດຫຍັງຊ່ວງນີ້? ກໍບໍ່ໄດ້ເຮັດຫຍັງ ໄປຖາມ ໄປຖາມວຽກຢູ່ຊານ ກໍວຽກເວົ້າຍັງປີໃໝ່ນີ້ ໄປຖາມໂຮງງານຢູ່ ໂຮງງານຈີນ. ຫາງານຢູ່ບໍ່ຊ່ວງນີ້ນະ? ໂດຍ. ຜົວເຈົ້າ ຜົວເຈົ້າໃດ? ໂດຍ. ໄປຖາມຢູ່ໂຮງງານຈີນກັບບ່ອນຫົວເຮືອກະ ເຂົາເວົ້າຍັງປີໃໝ່ນີ້ ຄ່າປີໃໝ່ ຍັງບຸນ. ອໍ ກໍບໍ່ໄດ້ໄປ. ຄ່າບຸນສົງການ. ໂດຍ. ກໍຢູ່ ແມ່ນແຫຼະ ເພາະວ່າອີກບໍ່ກີ່ມື້ກະປີໃໝ່ລາວ ພີ່ນ້ອງ ປີໃໝ່ລາວ ບຸນສົງການເນາະ ຢູ່ຝັ່ງໄທກະສົງການຄືກັນ ຊ່ວງນີ້ຄົນຫຼັ່ງກັບບ້ານຫຼາຍໆ ພີ່ນ້ອງເອີຍເນາະ. ເອົາເນາະ ກໍເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນ ພີ່ນ້ອງເດີນທາງໄປໃສກໍຂໍໃຫ້ຕະຫຼອດປອດໄພ ຮອດເຮືອນ ຮອດບ່ອນຢູ່ອາໄສ ພີ່ນ້ອງເອີຍເນາະ. ເຮົາກໍຄືກັນ ມື້ອື່ນກໍເດີນທາງແຫຼະ ພີ່ນ້ອງເອີຍເນາະ ກໍຊິເມືອບ້ານແລ້ວ ພີ່ນ້ອງເອີຍເນາະ. ປະມານ ຖ້າເບິ່ງພີ່ນ້ອງ ຖ້າເບິ່ງຕົວຈິງນຳກັນເນາະ ວ່າຊິໄດ້ມາມື້ໃດພີ່ນ້ອງເອີຍເນາະ. ກໍຄືຊິເມືອບໍ່ດົນປານໃດດອກພີ່ນ້ອງເອີຍເນາະ ເມືອບ້ານກໍບໍ່ໄດ້ມີຫຍັງພີ່ນ້ອງເອີຍເນາະ ງານການກໍບໍ່ໄດ້ໄປຫັ້ນນະເນາະ ເພາະວ່າງານກໍຢູ່ທາງນີ້ຫັ້ນນະ ກໍໜ້າຊິໄດ້ມາໄວຢູ່ພີ່ນ້ອງເອີຍເນາະ. ອາກາດກໍຄ່ຳແລ້ວກໍຍັງອົບເອົ້າຢູ່ພີ່ນ້ອງເອີຍເນາະ ແຮ່ງດີມາຢູ່ໃກ້ໆໄຟແບບນີ້ເນາະ. ເຈົ້າ ເຮົາບໍ່ໄດ້ ເຈົ້າຊິເອົາໃສ່ອັນນີ້ນະ. ອັນນີ້ເປື່ອຍ ອັນນີ້ກ່ອນ ນີ້ໄວເດ້ ມັນເປື່ອຍນີ້. ຫວາຍເປື່ອຍໄວບໍ່? ໂດຍ. ໂອ້ ເຂົ້ານີ້ ເຂົ້ານັ້ນເປື່ອຍ. ໂດຍ. ຫຼາຍ ເຮົາໄປຫຼາຍບ່ອນກໍຫຼາຍອັນ ຫຼາຍແບບພີ່ນ້ອງເອີຍ ແບບວ່າເຮັດບໍ່ຄືກັນຫັ້ນນະເນາະ ເຮັດຢູ່ເຮັດກິນ. ຈະກິນແນວໃດກໍເຮັດແບບນັ້ນ ຈະກິນແບບເຂົາລາເຮັດກໍເຮັດແບບນັ້ນເລີຍ. ແຕ່ບ້ານຊຸມຂ້ອຍນະ ຕົ້ມຫວາຍກ່ອນ ຕົ້ມຫວາຍແລ້ວກໍເອົາໝູມາໃສ່ ເພາະວ່າຄະແນມມັນອັນນັ້ນນະ ມັນແຂງໆນະ ກໍກິນບໍ່ແຊບ ກໍຢາກໃຫ້ມັນອ່ອນໆນະ ກັບຕົ້ມ ແລ້ວກໍຍີນນ້ຳມັນ ຫວາຍ ຫວາຍນີ້ໄວມັນເປື່ອຍ ແກງໃສ່ນ້ຳຍານາງກໍຄັກ ແກງຫວາຍນີ້ ບໍ່ມີຍານາງ ແກງໃສ່ນ້ຳຍານາງ ແບບເຮົາຕົ້ມແລ້ວເຮົາກໍເອົາໄປຕຳ ແລ້ວກໍເອົາມາແກງ ແຊບພີ່ນ້ອງເອີຍເນາະ. ບໍ່ມີຍານາງຢູ່ນີ້. ເຂດບ້ານເພິ່ນບໍ່ຢາກຄ່ອຍມີປານໃດ. ເຂົາບໍ່ເຄີຍກິນແກງແບບນີ້ຊື່. ແມ່ນແຫຼະ ເຂົາບໍ່ເຄີຍກິນ. ບໍ່ມີ ແມ່ນແຫຼະ ຍານາງ ຢູ່ແຖວບ້ານຊຸມເຈົ້າມັນບໍ່ຄ່ອຍມີເນາະ. ແຕ່ບ້ານຊຸມຂ້ອຍບໍ່ອຶດນະ ໃບຍານາງນະ ຄືແບບປ່າແບບນີ້ນະ ມີແຕ່ໃບຍານາງ. ແຖວນີ້ແຫຼະມັນອຶດ. ເຄີຍກິນແຕ່ປາຢານາງ. ເຄີຍ ແລກກໍບໍ່ເຄີຍກິນ. ອັນນີ້ຊຸມເຈົ້າກໍແກງຊະເນາະ ອັນປາແດກຢູ່ບໍ່? ບໍ່ໄດ້ບໍ່? ບໍ່ເຄີຍ. ບໍ່ແກງໃສ່ເລີຍ. ແກງແຕ່ໃສ່ແລ້ວກະດູກໝູ. ແຕ່ພໍເຫັນຊຸມສາວລາກໍບໍ່ຄ່ອຍກິນປາແດກເນາະ. ເຈົ້າກໍບໍ່ກິນຄືກັນບໍ່? ກິນປາແດກ. ກິນ. ແຕ່ສາວລາມັນບໍ່ຢາກ. ເອົາແຕ່ເຂົ້າສານ ກໍໃສ່ແຕ່ເຂົ້າສານແບບນັ້ນ. ເຮົາບໍ່ໄຫວແລ້ວກິນຄືເກົ່າ. ຢານາງບໍ່ມີ ຕອນນີ້ຮອດນ້ຳເຊພຸ້ນ ຢານາງ. ກິນຕ່າງກັນເນາະ. ຕ່າງເຂົາກິນ. ແມ່ນຢູ່ ແມ່ນຢູ່. ກິນນີ້ຄືຂຶ້ນຢູ່ຫວຽດເດ້ ເຫັນເຂົາປຽກກໍເອົາເຂົ້າສານເຂົາໃສ່. ໂອ້ຍ ເຂົາກໍຍອມງົງເລີຍກິນ. ອາຫານເຂົາຈຸນີ້. ແມ່ນແລ້ວ ແຕ່ ແລກກໍບໍ່ໃສ່. ໂອ້ຍ ບາງຄົນບໍ່ມັກປາແດກເດ້. ຢາກໃສ່ປາແດກກໍໃສ່ ລຸງເຮີມມາຊື້ມາໃຫ້ແລ້ວ. ແຊບເດ້ປາແດກ ລຸງເຮີມຊື້ໃຫ້ນະ. ແຕ່ ໃຫ້ກໍມີ. ປາແດກປຸງ. ລຸງເຮີມມັນຊື້ຊຸດກ່ອນນະ. ບໍ່ແຊບ ມັນຊື້ຊຸດນີ້ແຊບ. ໂທລະສັບຂ້ອຍຮ້ອນແຮງເລີຍ ໂທລະສັບຊິລະເບີດແລ້ວພີ່ນ້ອງເອີຍເນາະ. ບໍ່ໄຫວ ບໍ່ໄຫວ ໄປແລ້ວ ລ່ຳລາແລ້ວ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ກິນເຂົ້າກ່ອນ. ໂອເຄ ໂອເຄ ໄປ ເອົາ ສະບາຍດີກ່ອນເດີ. ໂດຍ ສະບາຍດີ. ໂດຍ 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 ມາ ຂໍໄມນີ້ ພີ່ນ້ອງເອີຍເນາະ. ມັນຢ້ານໂທລະສັບມັນລະເບີດຫັ້ນນະ ມັນເດ້ງ ຢ້ານມັນເດ້ງ ພີ່ນ້ອງເອີຍ. ມັນຮ້ອນແຮງນີ້ ຢູ່ໃກ້ໝ່ອງໄຟພ້ອມ ພີ່ນ້ອງເອີຍເນາະ. ເອົາ ລ່ຳລາແລ້ວ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ພົບພໍ້ກັນເນາະ ຄລິບໜ້າຄລິບໃນ ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ.